ຍ ຈັ່ງໃດນໍ ເຂົ້າມາຕິ ຍັງຂຶ້ນໄດ້ນະ ເຊື່ອໝັ້ນວ່າມັນຍັງມີແຮງຊື້ຢູ່ນະ. ຂຶ້ນໄປຕິ ປາດໂທ້ ໂທ້ ໂທ້ ໂອ້ໂຫ ທຸກຄົນເນາະ ບໍ່ແມ່ນຄຸ້ມກາບແລ້ວນີ້ ປາດ ມັນກໍລົງມາຍາວໂພດ ເຫັນວ່າກໍໄດ້ ອຸດສ່າກໍລົງມາປິດ ອຸດສ່າລົງມາປິດແດງນ້ອຍໆ ກໍໄຄແນ່ເນາະ ນີ້ລົງມາໂຄດຍາວເລີຍ ປາດໂທ້ ມັນຢາກເກີນຫັ້ນນະທຸກຄົນເນາະ. ກ່ອງຂອງຂວັນຈະໄດ້ຮັບຈາກການຊະນະການຊື້ຂາຍຊະນະຫ້າອໍເດີຕິດຕໍ່ກັນ ແລະ ຈຳນວນຈະຕ້ອງມາກກວ່າ 10 ຫຼຽນເນາະທຸກຄົນເນາະ 10 USDT. ໂປດຢ່າລືມຄລິກຮັບເລີຍພາຍໃນ 24 ຊົ່ວໂມງ ເພື່ອເປີດໃຊ້ງານ. ເຮົາຂໍໃຫ້ຄຸນໂຊກດີ ຮັບກ່ອງຂອງຂວັນ ກັບຂອງຂວັນທີ່ໄດ້. ນັບຖອຍຫຼັງເລີຍບາດນີ້ທຸກຄົນເນາະ. ໂອເຄ ຫ້າ ສີ່ ສາມ ສອງ ໜຶ່ງ ປຶບ 8.84 ທຸກຄົນເນາະ. ມີຄົນຖືກບໍ່ເດ? ເນາະ ກະໃກ້ເຂົ້າມາລະ ໃກ້ມໍຈໍຈັນເຂົ້າມາລະເນາະ. ສຳລັບສົງການ ມາ ເກັບກຳໄລຮອບລະໜ້ອຍເນາະ 5 ເປີເຊັນ 10 ເປີເຊັນບໍ່ເນາະ. ມີພອດ 4000 5000 ກະບໍ່ໄດ້ໝາຍຄວາມວ່າຊິເກັບກຳໄລໃຫ້ມັນໄດ້ແບບມື້ລະພັນສອງພັນບໍ່ເນາະ. ແບ່ງອອກມາເທຣດເນາະ ຮອບລະໜ້ອຍ ເກັບເອົາຮອບລະ 50 ຮອບລະ 60 ຊັ້ນກະເອົາຈັກ 5 ເປີເຊັນ 10 ເປີເຊັນຊັ້ນເນາະ. ມາ ໂອເຄ ທຸກຄົນເນາະ ດຽວເຮົາມາເບິ່ງນຳກັນເນາະ. ສຳລັບກາຟ ດຽວເບິ່ງທອງຄຳກ່ອນ. ມື້ນີ້ທີ່ຂ້ອຍເທຣດມີກຳໄລກະເທຣດ BTC ນີ້ແຫຼະເນາະ. ທອງຄຳໂອເຄຢູ່ໄດ໋ເນາະ. ໜ້າຈະງາມຢູ່ທຸກຄົນເນາະ ສຳລັບກາຟຂອງທອງຄຳເນາະ. ໂອເຄທຸກຄົນເນາະ ມາຮອບເດິກນີ້ ດຽວຂ້ອຍຈະເທຣດກາຟຂອງທອງຄຳເນາະ. ດຽວມາເບິ່ງນຳກັນວ່າຈະເປັນຈັ່ງໃດ. ໂອເຄທຸກຄົນເນາະ ອີກ 2 ນາທີເດີ ອີກ 2 ນາທີ ດຽວຂ້ອຍຈະເລີ່ມວິເຄາະກາຟ ເລີ່ມເອົາອໍເດີເນາະ. ສິ່ງທຳອິດເລີຍທີ່ເຮົາຕ້ອງໄດ້ເບິ່ງເນາະ ກໍຄືແນວໂນ້ມຂອງກາຟໃນຊ່ວງນີ້ເນາະ. ຕະຫຼາດມັນເປັນຈັ່ງໃດ ເປັນໄຊເວບໍ່ເນາະ ເປັນເທຣນຂາຂຶ້ນ ເປັນເທຣນຂາລົງເນາະ. ຣີເຟຣຊໜ້າຈໍແປັບໜຶ່ງ. ໂອເຄ ມາ ເພື່ອຄວາມລື່ນໄຫຼ ເພື່ອຄວາມສະດວກ. ມາ ທຸກຄົນເນາະ ເຮົາມາສັງເກດເບິ່ງສຳລັບເທຣນເນາະ ຫຼືວ່າແນວໂນ້ມ ເຮົາຈະເບິ່ງຕາມອິນດິເຄເຕີສອງເສັ້ນໂຕນີ້. ໂອ້ ຈວດຂຶ້ນສູງເລີຍເນາະ. ທອງຄຳທຸກຄົນເນາະ ສັງເກດເບິ່ງຈາກແທ່ງທຽນ ເວລາລົງກໍລົງມາແຮງເນາະ ຂຶ້ນກໍຂຶ້ນແຮງເນາະ ສຳລັບໂຕນີ້. ໂອເຄ ທຸກຄົນເນາະ ມາຕັ້ງເປົ້າໝາຍໃຫ້ມັນຊັດເຈນເນາະ. ຕັ້ງເປົ້າໝາຍໃຫ້ມັນຊັດເຈນ. ເຮົາຍອມຮັບຄວາມສ່ຽງໄດ້ເທົ່າໃດເນາະ. ເຮົາກໍເອົາມາຮອບນີ້. ໂອເຄ ແຜນຂອງເຮົາເນາະ ສຳລັບແຜນຂອງຂ້ອຍກໍບໍ່ຫຼາຍເນາະ ປະມານນີ້ ຮອບລະ 300 ຮອບລະ 500 ເນາະ ປະປົນກັນໄປ ຄ່ອຍເກັບກຳໄລແຕ່ລະໜ້ອຍເນາະ. ໂອເຄ ມາທຸກຄົນເນາະ ດຽວຂ້ອຍຈະມາເລີ່ມວິເຄາະກາຟ ເລີ່ມອອກອໍເດີເລີຍເນາະ. ໃນການຕັ້ງເປົ້າໝາຍຄືເກົ່າທຸກຄົນເນາະ ຂ້ອຍຈະເກັບເອົາ 10 ຫາ 20 ເປີເຊັນ ຫຼືວ່າ 30 ຫຼຽນຫາ 60 ຫຼຽນໃນໜຶ່ງຮອບເນາະ. ໂອເຄ ມາເບິ່ງວ່າຂ້ອຍຈະເຮັດໄດ້ບໍ່. ດຽວເຮົາມາຄ່ອຍໆວິເຄາະກາຟໄປນຳກັນເນາະ. ໂອເຄ ມາທຸກຄົນເນາະ ສຳລັບຕົ້ນທຶນ 300 ຫຼຽນນີ້ເນາະ ຂ້ອຍຈະໄປອໍເດີລະ 12 ຫຼຽນເດີ. ພາດລະຄູນເປັນ 24 ເນາະ ຄູນເປັນ 48 ເນາະ ໜ້າຈະໄດ້ປະມານສີ່ໄມ້ເດີທຸກຄົນເດີເນາະ ສີ່ໄມ້ປາຍໆເນາະ. ຖ້າເຮົາບໍ່ພາດເກີນສີ່ອໍເດີຕິດນີ້ ເຮົາມີກຳໄລແນ່ນອນເນາະ. ດຽວມາເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ. ສຳລັບທຸກຄົນເນາະ ທີ່ວ່າເຂົ້າມາຮ່ວມ ຂ້ອຍໄດ້ຢ້ຳເປັນປະຈຳເນາະ ວ່າເລື່ອງຄວາມສ່ຽງທຸກຄົນເນາະ. ໃຜທີ່ຢາກເທຣດຕາມ ຕາມໄດ້ສ່ວນໄດ້ເນາະ ໃຫ້ເຮົາວິເຄາະໄປນຳກັນເນາະ. ຍອມຮັບຄວາມສ່ຽງໃຫ້ໄດ້ເນາະ ເວລາເສຍເຮົາຈັ່ງບໍ່ໂທດກັນໄດ້ເນາະ. ຕາມໄດ້ສ່ວນໄດ້ເລີຍເນາະ. ມາ ຫຼັກໆໃຫ້ໝັ້ນໃຈໃນຕົນເອງທຸກຄົນເນາະ. ໂອເຄ ດຽວມາເບິ່ງນຳກັນ. ຕອນນີ້ນີ້ ເຫັນບໍ່ທຸກຄົນເນາະ ມັນຈະເປັນແທ່ງທຽນທີ່ແບບຍາວຢູ່ ແຕ່ຫຼັງຈາກນັ້ນມັນຈະນ້ອຍເນາະ ບໍ່ສະເໝີກັນ. ມາທຸກຄົນເນາະ ເຮົາມາເບິ່ງພາບລວມເນາະ ມັນກໍຂຶ້ນມານີ້ ໂອ້ ສັງເກດເບິ່ງ ໜ້າຈະເປັນໄຊເວຫຼາຍກວ່າເນາະ. ໂອເຄ ອໍເດີນີ້ທຸກຄົນເນາະ ຈະເປັນອໍເດີແລກເນາະ. ດຽວມາເບິ່ງນຳກັນ MACD ຍັງເປັນແນວໂນ້ມຂາຂຶ້ນເນາະ ວົງກົມ. ໂອເຄທຸກຄົນເນາະ ອໍເດີນີ້ເດີ ມາ ດຽວຂ້ອຍຈະຂໍຕາມຂາຍບາດໜຶ່ງ. ຕາມຂາຍວັນໜຶ່ງເນາະທຸກຄົນເນາະ ຕາມຂາຍວັນໜຶ່ງ. ມາ ດຽວມາເບິ່ງນຳກັນວ່າຊິເປັນຈັ່ງໃດເນາະ ວ່າຊິສະຫຼັບຂຶ້ນໄປຂຽວບໍ່ ຫຼືວ່າຈັ່ງໃດເນາະ. ສາເຫດທີ່ວ່າກົດຂາຍເນາະທຸກຄົນເນາະ ຂ້ອຍເບິ່ງຈາກແທ່ງທຽນແດງໂຕນີ້ເນາະ ມັນຈົ່ງໄສ້ໄວ້ທາງລຸ່ມແດ່ ແລ້ວກະມັນຫ່າງອອກຈາກເສັ້ນໂຕນີ້ແດ່ເນາະ ກໍເລີຍຂາຍ. ໂອ້ ສະແດງວ່າມັນຂຶ້ນມາງາມແທ້ ຈັ່ງໃດ. ໂອ້ ທຸກຄົນເນາະ ໂອເຄ ບໍ່ລົງທຸກຄົນເນາະ ສະແດງວ່າຍັງເປັນແນວໂນ້ມຂາຂຶ້ນຢູ່ເນາະ. ໂອເຄ ຍັງຂຶ້ນໄປຕໍ່ໄດ້ຢູ່ ຍັງຂຶ້ນໄປຕໍ່ໄດ້ຢູ່. ອໍເດີນີ້ສວນເທຣນໄປເນາະ. ໂອເຄ ປັບເງິນມາ ດຽວເຮົາຈະເອົາອໍເດີເນັ້ນໆ ໂອເຄ 24 ຫຼຽນ. ໂອເຄ ມາ ໂອເຄ ສະແດງວ່າຍັງລົງມາແດງຕໍ່ເນາະ. ທຸກຄົນເນາະ ຖ້າວ່າມັນລົງມາແດງຍາວຈັ່ງຊີ້ ມາ ດຽວຂ້ອຍຈະຂໍຕາມຊື້ເດີ ຕາມຊື້ເດີ ຕາມຊື້ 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 ອໍເດີນີ້. ເມື່ອກີ້ນີ້ຂາຍເນາະ ແຕ່ວ່າມັນບໍ່ລົງແລ້ວ ອໍເດີນີ້ກໍເລີຍຈັດຊື້ຂຶ້ນໄປເນາະ. ມາເບິ່ງນຳກັນ ບໍ່ວ່າຕິຊິມາລົງແທ່ງນີ້ເນາະ. ປາດ ທຸກຄົນ ລົງມາຍາວເລີຍບາດນີ້ເນາະ. ໂອ້ຍ ເມື່ອກີ້ນີ້ຂາຍແລ້ວບໍ່ລົງ ບາດອໍເດີນີ້ຄິດວ່າມັນຊິສະຫຼັບຂຶ້ນໄປໄດ້ເນາະ. ເອົາ ມາລຸ້ນເບິ່ງນຳກັນ ສອງອໍເດີແລກນີ້ ໂອ້ໂຫ ເບິ່ງຊົງໜ້າຈະແຫກໂຄ້ງທຸກຄົນເນາະ. ໂອເຄ ມາ ພາດໄປສອງໄມ້ລະ. ເອົາດີໆ ເອົາດີໆ ເຮົາມີໂອກາດ ເຮົາມີໂອກາດໜ້ອຍເດ້ເນາະ. ຈັບຈຸດຕະຫຼາດໃຫ້ໄດ້ກ່ອນທຸກຄົນເນາະ ຍັງຈັບຈຸດມັນຍາກເນາະ ຊ່ວງນີ້ເນາະ. ໂອ້ ສະວິງແຮງໜ້ອຍໜຶ່ງ. ໂອເຄ ມາ ປັບເງິນເປັນ 48 ເນາະ. ໂອເຄ ອໍເດີນີ້ເດີທຸກຄົນເດີ. ໂອເຄ ຂໍຊື້ອີກບາດໜຶ່ງ ຂໍຊື້ອີກບາດໜຶ່ງ. ມາ ອໍເດີນີ້ໝັ້ນໃຈລະ ໃສ່ເຕັມທີ່ລະ ມາ ມີໂອກາດທີ່ຈະຂຶ້ນໄປຂຽວໄດ້. ເບິ່ງຢ່າງມັນລົງມາເປັນສາມແທ່ງທຽນແດງຈັ່ງຊີ້ ມາ ດຽວມາລຸ້ນມານຳກັນທຸກຄົນເນາະ. ເນັດວອລຸ່ມນີ້ຊີ້ຂຶ້ນແລ້ວເນາະ. ມາ ລອງເບິ່ງນຳກັນຕາມເທັກນິກເນາະ ຕາມເທັກນິກ ເຫັນບໍ່ ຍ້ອນຫຼັງ ມັນລົງມາສາມແທ່ງທຽນແດງ ທຸກຄົນ ມັນພັກໂຕ ເຫັນບໍ່? ສາມແດງມັນພັກໂຕ ໂຕນີ້ສາມແດງມັນກໍພັກໂຕ. ຈັ່ງໃດ ອໍເດີນີ້ ພັກໂຕໄດ້ບໍ່? ຈັ່ງຊັ້ນລະບໍ່? ນີ້ທຸກຄົນເນາະ ນີ້ແຫຼະ ຂໍ້ດີຂອງການທີ່ວ່າເຮົາບໍລິຫານຕົ້ນທຶນເນາະ ເຮົາເດີນເງິນໃຫ້ເປັນລະບຽບເນາະ ບໍ່ໝາຍຄວາມວ່າຊິ all in ໃສ່ຢ່າງດຽວບໍ່ໄດ້ເດ້ເນາະ. ໂອເຄ ມາ ໄປກັນຕໍ່ເນາະ ໄປກັນຕໍ່ ໄປກັນຕໍ່ ເອົາກຳໄລຕາມເປົ້າຕາມແຜນເດີທຸກຄົນເດີ. ມາເບິ່ງວ່າຂ້ອຍຊິເຮັດໄດ້ບໍ່. ໂອເຄ ປັບເງິນ ອໍເດີນີ້ 12. ໂອເຄ ທຸກຄົນເນາະ ອໍເດີນີ້ຊື້ອີກບາດໜຶ່ງເດີ ຊື້ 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 ຊື້. ອຸ້ຍ ໂອ້ ສະວິງແຮງທຸກຄົນເນາະ ອໍເດີນີ້. ໂອ້ ລົງມາແດງຊ່ວງທ້າຍ ຄິດວ່າມັນຊິເປັນແທ່ງທຽນຂຽວຢູ່ມື້ກີ້ນີ້ເນາະ. ໂອ້ ເສຍດາຍ ເສຍດາຍ ເສຍດາຍ. ອໍເດີນີ້ຄິດວ່າຊິຂຶ້ນໄປສາມແທ່ງທຽນຂຽວໄດ້. ຖ້າວ່າແຮງຂາຍເນາະ ຫຼືວ່າແຮງຊື້ ມັນເຄື່ອນທີ່ໄປທາງໃດເນາະ ໃນຕອນທ້າຍທຸກຄົນເນາະ ມັນມີໂອກາດທີ່ຈະໄປທາງນັ້ນເນາະ ຕາມທີ່ເບິ່ງ. ເອົ້າ ຈັ່ງໃດ ບໍ່ມີປາຕິຫານວະ. ໂອ້ ນິ່ງກິບເລີຍທຸກຄົນເນາະ ບໍ່ຂຶ້ນ. ໂອ້ ເສຍດາຍເນາະ ກົດອອກອໍເດີໄວໂພດເນາະ ນີ້ເນາະ. ມາ ສະແດງວ່າຍັງໄຊເວຢູ່ເດີທຸກຄົນເນາະ ຍັງໄຊເວຢູ່ ຊິຂຶ້ນກໍບໍ່ຂຶ້ນ ຊິລົງກໍບໍ່ລົງ ຂຽວແດ່ແດງແດ່ປະປົນກັນໄປ. ໂອເຄ ເອົາ ປັບເງິນ ອໍເດີນີ້ 24 ຫຼຽນ ມາ ໂອເຄ ຖ້າงั้ນອໍເດີນີ້ຂ້ອຍຂາຍເດີທຸກຄົນເດີ. ມາ ອໍເດີນີ້ນີ້ຕາມຂາຍເລີຍບາດນີ້ເນາະ ຕາມຂາຍເລີຍ. ເບິ່ງຈາກເນັດວອລຸ່ມເນາະ ເນັດວອລຸ່ມຊີ້ຂຶ້ນ. ມາ ດຽວລອງຕາມເບິ່ງ ລອງຕາມອິນດິເຄເຕີເນັດວອລຸ່ມເບິ່ງ ຖ້າວ່າມັນໄຊເວເນາະ ມີໂອກາດທີ່ຈະສະຫຼັບລົງມາໄດ້ເນາະ. ຢ່າໄດ ຢ່າໄດ ຊູມເຂົ້າໄປຕອນນີ້ ຊູມເຂົ້າໄປທຸກຄົນເນາະ. ຕອນນີ້ເປັນແທ່ງທຽນແດງທີ່ນ້ອຍຢູ່. ກະຈັ່ງຊັ້ນລະໂບ. ເຮີ້ຍ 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 ນິ່ງໄວ້ກ່ອນລູກ. ໄປກັນຕໍ່ທຸກຄົນເນາະ ມາ. ກຳໄລມາ 20 ຫຼຽນແລ້ວເນາະ ກຳໄລມາ 20 ຫຼຽນແລ້ວ ໃກ້ທີ່ຈະໄດ້ 10% ແລ້ວເນາະ. ໂອເຄ ປັບເງິນ ມາ ອໍເດີນີ້ທຸກຄົນເນາະ ມາ ຕາມອິນດິເຄເຕີເນັດວອລຸ່ມໄປເນາະ ເນັດວອລຸ່ມຊີ້ຂຶ້ນ. ອໍເດີນີ້ເລີ່ມໂກ່ງລົງມາລະ ຕາມຂາຍເລີຍ ຕາມຂາຍເລີຍ. ຂາຍເລີຍ. ມາ ດຽວມາເບິ່ງນຳກັນທຸກຄົນເນາະ ຖ້າວ່າໂຊງສະຫຼັບເນາະ ໂຊງທີ່ມັນເປັນແທ່ງທຽນສະຫຼັບ ມັນຈະໄດ້ຜົນເນາະ. ມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່. ຕອນນີ້ມັນກະລົງມາແດງ ໜຶ່ງ ສອງ ສາມ ຍັງມີໂອກາດໄດ້ຢູ່ເນາະ ຍັງມີໂອກາດໄດ້ຢູ່. ງາມຫຼາຍເນາະ ເພາະວ່າສັງເກດເບິ່ງຍ້ອນຫຼັງທຸກຄົນເນາະ ມັນກະສະຫຼັບມາ ເຫັນບໍ່ເນາະ ແດງແລ້ວກະຂຽວ ຂຽວແລ້ວກະແດງ ແດງແລ້ວກະຂຽວ ມັນກະໄດ້ຜົນເນາະ. ເຮີ້ຍ ບໍ່ວ່າ ໂອ້ໂຫ ທຸກຄົນເນາະ ໃຈຫາຍໃຈຄວ່ຳເບິດ. ປາດ ຈວດຂຶ້ນບາດດຽວເນາະ ເປັນສີຂຽວເລີຍ ມື້ກີ້ນີ້ນະ ປໍ ຂຽວນີ້ຈົນຈິບຫາຍເລີຍທຸກຄົນເນາະ. ມາ ໄປກັນຕໍ່ ໄປກັນຕໍ່. ໂອເຄ ປັບເງິນເນາະ ປັບເງິນເດີນເບົາໆ. ໂອເຄ ມາ ອໍເດີນີ້ເດີທຸກຄົນເດີ. ຖ້າວ່າມັນຂຶ້ນໃບຂຽວເນາະ ເຮົາກະຕາມສະເຕັບຕາມສູດເນາະ ອິນດິເຄເຕີເນັດ ວອລຸມຊີ້ຂຶ້ນ ຂາຍເລີຍ ອໍເດີນີ້ ຈັດຂາຍລົງມາອີກ. ຕອນນີ້ວິນຈັກໄມ້ຕິດລະ ສອງໄມ້ເນາະ ມາເບິ່ງນຳກັນ. ມັນສະຫຼັບມາຫຼາຍໄມ້ແລ້ວເດີທຸກຄົນເດີເນາະ ມາເບິ່ງນຳກັນວ່າມັນຊິສະຫຼັບໄດ້ຫຼາຍໄມ້ສ່ຳໃດເນາະ. ສູງສຸດປະມານສາມ ຫຼືວ່າສີ່ໄມ້ເນາະ ມັນຈະປ່ຽນເນາະ. ແຕ່ຕອນນີ້ກະເບິ່ງຈາກຂຽວແລ້ວກະແດງ ແດງຂຽວ ໜຶ່ງ ສອງ ສາມ. ມາເບິ່ງນຳກັນທຸກຄົນເນາະ ຊື້ ອ້າຍ ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ໝັ້ນໃຈຈັ່ງໃດກະໃສ່ເລີຍເນາະ ຢ່າສະເໝີໄດ້ລູກ ລົງມາຕີ ຈຸດຕັດກັນແລ້ວ ປຶບ. ໂອ້ ທຸກຄົນເນາະ ຖ້າສະເໝີນີ້ເຮົາຊິບໍ່ໄດ້ເປີດກ່ອງຂອງຂວັນໄດ໋ເນາະ ຖ້າໄດ້ຫ້າໄມ້ຫັ້ນເນາະ. ໂອ້ ຢູ່ໆລະນິ່ງເລີຍ. ໂອເຄ ທຸກຄົນເນາະ ສັງເກດເຫັນອິນດິເຄເຕີໂຕນີ້ຕັດລົງມາແລ້ວເນາະ ຕັດລົງມາແລ້ວ. ໂອເຄ ເຫັນບໍ່? ເຮົາຈະຕາມຂາຍໃນຈຸດນີ້ເດີ ເຮົາຈະຕາມຂາຍໃນຈຸດນີ້. ໂອເຄ ປັບເງິນເນາະ ມາ ບໍ່ເປັນຫຍັງ ຂາຍເລີຍ. ອໍເດີນີ້ຂາຍອີກ ຂາຍອີກ ຂາຍອີກ. ເນັດວອລຸມນີ້ຂະໜານເດີທຸກຄົນເດີ ມັນເປັນແທ່ງທຽນທີ່ໜ້ອຍເນາະ ມັນບໍ່ມີການເຄື່ອນທີ່ໃດໆເນາະ ມັນກະເລີຍນິ່ງກິບເລີຍ. ເຮົາກະວິເຄາະຈາກເນັດວອລຸມບໍ່ໄດ້ເນາະ. ຖ້າເຈີກຣາຟຊ່ວງທີ່ມັນນິ່ງແບບນີ້ທຸກຄົນເນາະ ເຮົາບໍ່ຈຳເປັນຕ້ອງຝືນອອກກະໄດ້ເນາະ ບໍ່ຈຳເປັນຕ້ອງຝືນເຂົ້າອໍເດີເນາະ. ເຮົານັ່ງຖ້າເບິ່ງເລີຍນະເນາະ ບໍ່ມີໃຜບັງຄັບວ່າ ເຮົາຕ້ອງກົດຂາຍ ເຮົາຕ້ອງກົດຊື້ເນາະ ເຮົາຊິເບິ່ງຊື່ໆກະໄດ້ນະເນາະ ບໍ່ມີໃຜບັງຄັບເຮົາ. ອໍເດີໃດໝັ້ນໃຈເຮົາກະອອກເນາະ ເງິນຂອງເຮົາ ເຮົາຕັດສິນໃຈເອງ. ເອົາແຫຼະ ໂອ້ຍ ມັນບໍ່ແມ່ນລະຕິນີ້ທຸກຄົນ ມັນຄືສະເໝີທຸກໄມ້ແທ້. ໂອ້ ນິ່ງກິບເລີຍ. ເອົ້າ ມາເບິ່ງອີກດູ ຖ້າມັນຍັງນິ່ງແບບນີ້ ເຮົາຊິປ່ຽນກຣາຟເດີທຸກຄົນເດີເນາະ ເຮົາຊິປ່ຽນກຣາຟເດີ. ໂອ້ ອ້າວ ມາລົງມາແທ່ງນີ້ບາດນີ້ເນາະ. ອຸ້ຍ ທຸກຄົນເນາະ ລົງມາຍາວແທ້ວະ ລົງມາຍາວແທ້. ປັບເງິນ ມາທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ລອງສວນເບິ່ງເນາະ. ເມື່ອກີ້ນີ້ຕາມຂາຍແລ້ວ ແຕ່ວ່າເນັດວອລຸມຊີ້ລົງເນາະທຸກຄົນເນາະ ເນັດວອລຸມຊີ້ລົງແຮງເນາະ ກະເລີຍຕາມຊື້ລອງເບິ່ງເດີ ລອງຕາມເນັດວອລຸມເນາະ. ກະຄືເວົ້າເນາະ ຈຸດນີ້ນີ້ເປັນຈຸດທີ່ເຮົາຈະຕາມຂາຍຢູ່ແລ້ວ ແຕ່ວ່າລອງເບິ່ງເນາະ ອໍເດີນີ້ກະສ່ຽງຢູ່ເດ້ທຸກຄົນເນາະ ແຮງຂາຍກະຫຼາຍຢູ່. ເຫັນບໍ່ ເບິ່ງຈາກຍ້ອນຫຼັງ ເຫັນບໍ່ ມັນຈະລົງມາ ເຫັນບໍ່? ໂອ້ ຂາຍ ຂາຍ ຂາຍຕາມ ໂອເຄເນາະ ອໍເດີນີ້ຈັ່ງໃດ ໂອ້ ລົງມາເກັບເອົາໄສ້ມັນ. ສອງໃຈເດີທຸກຄົນເດີ ອໍເດີນີ້ກະໃຈໜຶ່ງກະຢາກຕາມຂາຍຢູ່ ແຕ່ວ່າລອງຕາມເນັດວອລຸມໄປ. ເກ ບໍ່ເປັນຫຍັງເນາະ ເອົ້າ ເຮົາກະຊິວໆໄປແລ້ວເນາະ ກຳໄລມາແລ້ວເດ້. ເກ 12 ແລ້ວກະ 24 ເກ ມາ ອໍເດີນີ້ນີ້ ເຂົ້າຕາມສູດເລີຍເນາະ ຖ້າວ່າຂຶ້ນຂຽວຍາວໆນີ້ໝັ້ນໃຈໄດ້ແຫຼະເນາະ ເນັດວອລຸມກະຊີ້ຂຶ້ນອີກເນາະ. ມາທຸກຄົນເນາະ ໂອເຄ ອໍເດີນີ້ຂາຍເດີ ຂາຍ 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 ຈັດຂາຍລົງມາເລີຍ. ມາ ເອົາເບິ່ງນຳກັນທຸກຄົນເນາະ ມັນກະເປັນແນວໂນ້ມຂາລົງລະເນາະ ອາດຈະເປັນແທ່ງພັກໂຕແລ້ວກະລົງມາຕໍ່ເນາະ ເອີ້ນໄດ້ວ່າເປັນຈຸດທຳມາຫາກິນແລ້ວ. ໂອ້ໂຫ ບໍ່ວ່າຕິ ຊິຂຶ້ນໄປຂຽວເສີຍ. ຈັ່ງໃດ ອໍເດີນີ້ຄືສະວິງຂຶ້ນໄປແຮງແທ້ລູກເນາະ ເຫັນບໍ່? ຂຶ້ນໄປເປັນສອງແທ່ງທຽນຂຽວ. ໂອ້ ຈັ່ງໃດ ລົງມາໄດ້ບໍ່? ແດງໄດ້ບໍ່? ແດງໄດ້ ນີ້ ເຫັນບໍ່ທຸກຄົນເນາະ? ຖ້າວ່າໃຜທີ່ແບບມັກຈອບຕະຫຼາດເດີ ໝົດມື້ນີ້ນັ່ງເບິ່ງແຕ່ກຣາຟນີ້ ດຽວຂ້ອຍມາກໃຫ້ເລີຍມາ ຂ້ອຍວ່າຂ້ອຍໝັ້ນໃຈແລ້ວໃນຈຸດນີ້ເນາະ ເຫັນບໍ່ທຸກຄົນເນາະ? ໂຕນີ້ຕັດຂຶ້ນຕາມຊື້ເລີຍເນາະ. ມາອອກອໍເດີກ່ອນ ອໍເດີນີ້ເປັນຂຽວທຸກຄົນເນາະ ຂ້ອຍຂາຍອີກເດີ. ເນັດວອລຸມກະຊີ້ຂຶ້ນເນາະ ຂາຍອີກເລີຍ ບໍ່ສົນວ່າເວລາຍັງເຫຼືອເທົ່າໃດເນາະ. ມາ ໄປເລີຍ ຫັນບໍ່ທຸກຄົນເນາະ? ຈຸດນີ້ເດີ ຈຸດນີ້ເດີ ເຫັນບໍ່? ຖ້າເສັ້ນມັນຕັດລົງມາປຶບນີ້ ເຮົາຕາມຂາຍເລີຍເນາະ. ອໍເດີນີ້ມັນປິດແດງງາມໆເລີຍ ເຫັນບໍ່? ຕັດຂຶ້ນນີ້ຕາມຊື້ເລີຍ ວິນເຮົາກໍພັກເນາະ. ຕາມຂາຍວິນເຮົາກໍພັກກ່ອນ ຕາມຊື້ວິນເຮົາກໍພັກກ່ອນ. ມັນຕັດລົງມາອີກ ເຮົາຕາມຂາຍວິນເຮົາກໍພັກກ່ອນເນາະ. ລໍຖ້າໃຫ້ມັນຕັດຂຶ້ນໄປ ເຮົາຈັ່ງເຂົ້າອໍເດີໃໝ່. ມື້ໜຶ່ງນີ້ມັນຕັດຫຼາຍຈຸດເດີທຸກຄົນເດີເນາະ ເຫັນບໍ່? ຕົວນີ້ກໍຕັດຂຶ້ນ ສັງເກດເບິ່ງແນວໂນ້ມຂອງມັນດີໆເນາະ. ຖ້າວ່າມັນຕັດຂຶ້ນປຶບ ແລ້ວຕັດລົງມາຈັ່ງຊີ້ນີ້ ບໍ່ງາມປານໃດເນາະ. ໂອ້ ສະແດງວ່າບໍ່ເປັນແນວໂນ້ມຂາລົງທຸກຄົນເນາະ ເຫັນບໍ່? ຕັດລົງມາແປັບດຽວແລ້ວໂຄ້ງຂຶ້ນໄປອີກແລ້ວເນາະ. ໂອເຄ ມາ ບໍ່ເປັນຫຍັງ ປັບເງິນໄປຕໍ່ເນາະ ປັບເງິນໄປຕໍ່. ອໍເດີນີ້ ເອົາ ສາມແທ່ງທຽນຂຽວ ເນັດໂວລຸ່ມນີ້ສວນກັນ ບາດນີ້ເອົາແລ້ວ. ມາທຸກຄົນເນາະ ຂາຍເດີ ຂາຍ ຂາຍ ຖ້າມັນເປັນຂຽວນີ້ຂາຍເລີຍ. ລອງເບິ່ງເນາະ ອໍເດີນີ້ລອງສວນກັບເນັດໂວລຸ່ມເບິ່ງຈັກບາດເນາະ ເພາະວ່າມັນອາດຈະເປັນແທ່ງທຽນພັກໂຕຫຼາຍກວ່າ ຕາມທີ່ຂ້ອຍເບິ່ງເນາະ. ມາ ກໍຕ້ອງວັດໃຈກັນສັກຕັ້ງລະເນາະທຸກຄົນເນາະ ຕ້ອງວັດໃຈກັນສັກຕັ້ງລະ. ລົງມາຍາວໆໃຫ້ອຸ່ນໃຈແດ່ຕິ. ສີຂຽວແດງ ສີຂຽວແດງຢູ່ຫັ້ນບໍ່ໄດ້ເດ້ເນາະ. ມາ ດຽວເຮົາມາລຸ້ນມັນນຳກັນ. ເຊື່ອວ່າມັນຕ້ອງລົງມາແດງໃຫ້ເຮົາໄດ້ ອໍເດີນີ້ ເຮົາຕ້ອງເຊື່ອໝັ້ນໄວ້ກ່ອນ. ໂອ້ໂຫ ໂອ້ໂຫ ທຸກຄົນເນາະ ໂອ້ໂຫ ເກືອບບໍ່ລົງມາເນາະ ລົງມາເສີຍຕອນທ້າຍ. ປາໂທ້ ໂທ້ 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 ເຮັດກັນຄັກໂພດເນາະ. ໂອເຄ ໄປກັນຕໍ່ເດີທຸກຄົນເດີ. ອໍເດີນີ້ຕາມເປົ້າແລ້ວ ກຳໄລບວກ 5 ໂອເຄ ຍ້ອນຫຼາຍ. ມາ ອໍເດີນີ້ປັບເງິນເລີຍ. ໂອເຄ ທຸກຄົນເນາະ ຂາຍອີກເດີ ຂາຍ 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 ເປັນແທ່ງທຽນຂຽວເນາະ. ອຸ້ຍ ຈົ່ງໃສ່ໄວ້ຍາວແທ້ ມັນເນັດໂວລຸ່ມກໍຊິຂຶ້ນເນາະ ແຕ່ວ່າມັນຕ່ຳເດີທຸກຄົນເດີເນາະ ຕ່ຳເດ້. ແຕ່ວ່າລອງເບິ່ງນຳກັນ ອໍເດີນີ້ວ່າມັນຊິສະຫຼັບລົງມາອີກໄດ້ບໍ່. ຄິດວ່າມັນຕ້ອງສະຫຼັບອີກໄມ້ໜຶ່ງເນາະ ຖ້າມັນປິດເຕັມນີ້ງາມເລີຍເນາະ ເສຍທີ່ ແຕ່ວ່າມັນຈົ່ງໃສ່ໄວ້. ໂອ້ໂຫ ກັບໂຕຂຶ້ນໄປເລີຍ. ໂອ້ຍ ທຸກຄົນເນາະ ກັບໂຕໄວແທ້ເນາະ. ເສັ້ນໂຕນີ້ນີ້ເລີ່ມກົງແລ້ວເນາະ ແຕ່ວ່າມັນຍັງບໍ່ຕັດເນາະ ຂ້ອຍກໍເລີຍບໍ່ຕາມຊື້. ເປັນຈັ່ງຊັ້ນລະບໍ່? ກົດຂາຍກໍລົງມາແດງແລ້ວບໍ່ເນາະ? ທຸກຄົນເນາະ ລົງມາໄດ້ເສີຍ. ມາ ຈັ່ງຊີ້ແຫຼະ ເທັກນິກມັນຢາກຕຶງຫັ້ນນະ. ອັນຕະລາຍ ອັນຕະລາຍແນວນີ້ ອັນຕະລາຍ ເຫັນຍອມ. ໃຜທີ່ບໍ່ກ້າອອກເດີ ເບິ່ງກ່ອນເດີທຸກຄົນເດີເນາະ. ຕອນນີ້ກຳໄລມາຮອດ 20 ປາຍເປີເຊັນແລ້ວເນາະ. ມາ ດຽວຈະຂໍໄປຕໍ່ອີກ ມາ ເອົາກຳໄລຈັກ 100 ເບິ່ງດູ. ອໍເດີນີ້ຂາຍເດີ ຂາຍ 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 ຂາຍອີກໄມ້ເນາະ ລອງຕາມເນັດໂວລຸ່ມອີກໄມ້ເບິ່ງດູ. ເສັ້ນໂຕນີ້ນີ້ເລີ່ມຕັດແລ້ວທຸກຄົນເນາະ. ອໍເດີຕໍ່ໄປຂ້ອຍຈັ່ງຕາມຊື້ເດີ. ອໍເດີນີ້ຂໍຂາຍອີກກ່ອນເນາະ ເພາະວ່າມັນຍັງບໍ່ທັນໄດ້ຕັດຄັກເດ້. ບາງທີອາດຈະຂຶ້ນຂຽວໄມ້ນີ້ກໍເປັນໄປໄດ້ເດ້ ເພາະວ່າເສັ້ນມັນເລີ່ມຕັດແລ້ວເດ້ເນາະ. ມາເບິ່ງນຳກັນວ່າຈະສະຫຼັບລົງມາອີກໄມ້ໜຶ່ງບໍ່. ຕ້ອງສະຫຼັບແດງລົງມາສາມໄມ້ນະ. ປົກກະຕິນີ້ມັນຕ້ອງຮອດສາມໄມ້ນະ. ຈັ່ງໃດ ລົງມາໄດ້ບໍ່? ກັບລົງມາຕິ. ກໍບອກໄດ້ໃສ່ຟັງຈັ່ງຊັ້ນຕົວະເນາະທຸກຄົນເນາະ. ບອກໃຫ້ລົງມາກໍລົງມາ. ໂອເຄ ອໍເດີນີ້ ໂອ້ ສາມໄມ້ຕິດແລ້ວ. ມາ ເອົາຈັກຫ້າໄມ້ຕິດເບິ່ງດູ. ຢາກໄດ້ຫ້າໄມ້ຕິດນະ ໂຕນີ້ເນາະ ຢາກເປີດກ່ອງຂອງຂວັນ. ໂອເຄ ມາປັບເງິນອໍເດີນີ້. ໂອເຄ ອໍເດີນີ້ລົງມາແດງນີ້ໝັ້ນໃຈເລີ່ມກິນນີ້ເນາະ. ລົງມາ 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 ລົງມາ. ໂອ້ຍ ບໍ່ລົງມາວະ. ໂອເຄ ຊື້ເດີ ຖ້າລົງມາແດງຊື້ເລີຍ. ມາ ຄືເວົ້າທຸກຄົນເນາະ ເອີ້ນໄດ້ວ່າເປັນຈຸດທຳມາຫາກິນເລີຍກໍວ່າໄດ້. ຕາມຊື້ເລີຍເນາະ ຕາມຊື້ເລີຍ. ເສັ້ນຕັດຂຶ້ນໄປລະ ມັນລົງມາຢອກຊື່ໆ ຈັກໜ້ອຍມັນກໍຂຶ້ນໄປ. ລົງມາຢອກຊື່ໆເດີທຸກຄົນເດີ ລົງມາຢອກຊື່ໆ. ຖ້າເບິ່ງ ດຽວມັນກໍຂຶ້ນໄປ ໝັ້ນໃຈ. ເຫັນບໍ່ ເສັ້ນມັນຕັດຂຶ້ນແລ້ວເນາະ. ເບິ່ງນຳກັນ ອໍເດີນີ້ ເຫັນບໍ່ທຸກຄົນເນາະ 5 ວິສຸດທ້າຍລະ. ໂອ້ ຈັ່ງໃດກໍຂຶ້ນ ເຫັນບໍ່ ເຫັນບໍ່ ນີ້ແຫຼະ. ມັນເປັນໂຄງການດີບໍ່ນະ. ຈັ່ງວ່າແຫຼະເດີ ຂ້ອຍວ່າບໍ່ແມ່ນລະ ສົງໄສມື້ນີ້ດວງດີເນາະ ມື້ນີ້ເນາະ. ບໍ່ແມ່ນຄຸ້ມກາບເນາະ ຄັນຄຸ້ມກາບໄດ້ນີ້ ໂຫ້ຍ ບອກເລີຍ ເຟີຣາຣີ ຈັດມາເລີຍທຸກຄົນເນາະ. ມາ ອໍເດີນີ້ທຸກຄົນເນາະ ຖ້າວິນນີ້ເຮົາໄດ້ຫ້າໄມ້ຕິດເນາະ ຕາມຊື້ເລີຍ ຕ້ອງຊື້ອີກໄມ້ໜຶ່ງ ອໍເດີນີ້. ມາ ມັນຊິຊ່ຳໃດ? ຈຸດຕັດກັນຂຶ້ນລະ ເປັນແນວໂນ້ມຂາຂຶ້ນລະ. ຂໍຈັກຫ້າແມັດຕິດດູ ກຳໄລງາມໆ ພັດນອນຫຼັບເລີຍມື້ນີ້. ໂອ້ຍ ບອກແລ້ວທຸກຄົນເນາະ ເທຣດຮອບເດິກນີ້ຈັ່ງໃດກໍໝານ. ມາ ເອົາແລ້ວ ລົງມາຢອກແຮງແທ້. ມັນລົງມາຢອກຊື່ໆ ທຸກຄົນເນາະ ເຮົາຕ້ອງໝັ້ນໃຈໄວ້ກ່ອນ. ອໍເດີນີ້ຕ້ອງຂຶ້ນຂຽວໃຫ້ເຮົາໄດ້. ໂອ້ຍ ງາມເລີຍ ເຫັນບໍ່? ມັນຢາກຂຶ້ນຫັ້ນນະ ປາດ ບໍ່ຢາກຈະໂມ້ເລີຍທຸກຄົນເນາະ. ໂອ້ໂຫ ວິນງາມໆ ເຫັນບໍ່? ຊະນະຫ້າອໍເດີຕິດຕໍ່ກັນໄປເປັນທີ່ຮຽບຮ້ອຍ. ປາດ ໂຕ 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 ເຫັນບໍ່ເນາະ? ຈຸດເຂົ້າອໍເດີເຮົາຮູ້ຊັດເຈນເລີຍ ຊ່ວງໃດຄວນຊື້ ຊ່ວງໃດຄວນຂາຍເນາະ. ຈັ່ງນີ້ແຫຼະ ຈັ່ງມີກຳໄລເນາະ. ເອົາ ກຳໄລເທົ່າໃດລະມັນ? ໂອ້ 341 ແລ້ວ. ໂອເຄ ໂອເຄທຸກຄົນເນາະ ຂ້ອຍຈະໄປຕໍ່ອີກເດີ ວ່າມັນຊິວິນຈັກໄມ້ຕິດເນາະ. ມາ ອໍເດີນີ້ຊື້ອີກ ມາ ຊື້ອີກ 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 ຊື້ອີກ. ກຳໄລຕອນນີ້ນີ້ຫຼາຍແລ້ວເນາະ ກຳໄລມາຫຼາຍແລ້ວ ແຕ່ວ່າກະມາ ເພາະວ່າມັນຍັງວິນຕິດໆຢູ່ເດ້. ບາງເທື່ອມັນອາດຈະວິນ 10 ໄມ້ຕິດກໍມີໄດ໋ເນາະ ອາດຈະວິນ 10 ໄມ້ຕິດກໍມີໄດ໋ເນາະ. ໂອ້ ອໍເດີນີ້ຂຶ້ນໄດ້ອີກໄດ້ບໍ່? ແຮງຊື້ຈັ່ງໃດ? ໂອ້ຍ ຈັ່ງໃດນໍ ເຂົ້າມາຕິ ຍັງຂຶ້ນໄດ້ນະ ເຊື່ອໝັ້ນວ່າມັນຍັງມີແຮງຊື້ຢູ່ນະ. ຂຶ້ນໄປຕິ ປາດໂທ້ ໂທ້ ໂທ້ ໂອ້ໂຫ ທຸກຄົນເນາະ ບໍ່ແມ່ນຄຸ້ມກາບແລ້ວນີ້. ປາ ມັນກໍລົງມາຍາວໂພດ ເຫັນວ່າກໍໄດ້. ອຸດສ່າກໍລົງມາປິດ ອຸດສ່າລົງມາປິດແດງນ້ອຍໆ ກໍໄຄແນ່ເນາະ. ອັນນີ້ລົງມາໂຄດຍາວເລີຍ ປາດ ມັນຢາກເກີນຫັ້ນນະທຸກຄົນເນາະ. ມາ ວິນອີກໄມ້ໜຶ່ງພັກເດີທຸກຄົນເດີ. ໂອເຄ ກຳໄລມາຫຼາຍລະ. ອໍເດີນີ້ໝັ້ນໃຈເດີທຸກຄົນເດີ. ຂາຍ ຂາຍ ຂາຍ. ເບິ່ງດູ ເນັດວອລຸ່ມນະ ໂຄດສູງເລີຍເນາະ. ອໍເດີນີ້ເນັດວອລຸ່ມໂຄດສູງເລີຍ. ແຮງຂາຍເທລົງມາປຶບ ແຮງຊື້ເຂົ້າມາ. ອໍເດີນີ້ມີໂອກາດສະຫຼັບລົງມາໄດ້ເດີທຸກຄົນເດີເນາະ. ໃຊ້ຄຳວ່າມີໂອກາດສະຫຼັບລົງມາໄດ້. ຖ້າມັນຂຶ້ນເຄຍແບບຈຳໆນີ້ນະ ໂອ້ຍ ໝັ້ນໃຈເລີຍເນາະ ໝັ້ນໃຈເລີຍ. ຈັ່ງໃດ ສະຫຼັບລົງມາໄດ້ບໍ່? ຕ້ອງລົງມາໄດ້. ຖ້າເບິ່ງເນາະ ຕອນທ້າຍມັນຊິຈວດລົງມາຄືມື້ກີ້ນີ້ເນາະ. ອ້າວ ລົງມາຕິ ປຶບ ນັ້ນ ເຫັນບໍ່ ຫຼາຍມັນທຸກຄົນເນາະ. ໂອ້ ຈັກໜ້ອຍທຸກຄົນວ່າຂ້ອຍຄຸ້ມກາບອີກ ບໍ່ແມ່ນນະທຸກຄົນເນາະ. ໂອ້ ຄັນເປັນເຈົ້າຂອງເວັບນີ້ລວຍເດ້. ຖ້າເປັນເຈົ້າຂອງກະດານເທຣດນີ້ ຫ້ວຍ ລວຍເດ້. ໂອເຄ ໂອ້ ສຸດຍອດທຸກຄົນເນາະ ໄດ້ແຕ່ຫ້າໄມ້ຕິດເນາະ ແລ້ວກະວິນ. ອໍ ຊ່ວງທ້າຍໆນີ້ກຳໄລເດ້ ມື້ນີ້ອັດຕາຊະນະສູງເດ້ເນາະ. ເທຣດຮອບເດິກແລ້ວຈັ່ງຊີ້ແຫຼະທຸກຄົນເນາະ ມີກຳໄລແລ້ວ. ດຽວເຮົາມາເບິ່ງກ່ອງຂອງຂວັນວ່າຊິມາແລ້ວບໍ່. ຣີເຟຣຊກ່ອນບາດໜຶ່ງ ຣີເຟຣຊກ່ອນ ຣີເຟຣຊກ່ອນ. ເອົາລະ ເອົາແລ້ວ ມັນຄືບໍ່ມາຫວາ? ດຽວລໍຖ້າແປັບໜຶ່ງທຸກຄົນເນາະ ໃຈເຢັນໆ. ຫ້ວຍ ຊະນະຫ້າອໍເດີຕິດຕໍ່ກັນ ເຮົາກໍອອກທຸກອໍເດີຢູ່ນະ. ດຽວມາເບິ່ງຄືນເນາະ 12 13 14 15 16 ເດ້ເນາະທຸກຄົນເນາະ ໜຶ່ງ ສອງ ສາມ ສີ່ ຫ້າ. ສຳລັບເງື່ອນໄຂເນາະທຸກຄົນເນາະ ສຳລັບທີມງານໃໝ່ເນາະ ທີ່ວ່າຍັງບໍ່ຮູ້ ເກະ ມາແລ້ວທຸກຄົນເນາະ ມາແລ້ວ ເຫັນບໍ່ທຸກຄົນເນາະ. ກ່ອງຂອງຂວັນຈະໄດ້ຮັບຈາກການຊະນະການຊື້ຂາຍຊະນະຫ້າອໍເດີຕິດຕໍ່ກັນ ແລະ ຈຳນວນຈະຕ້ອງມາກກວ່າ 10 ຫຼຽນເນາະທຸກຄົນເນາະ 10 USDT. ໂປດຢ່າລືມຄລິກຮັບເລີຍພາຍໃນ 24 ຊົ່ວໂມງ ເພື່ອເປີດໃຊ້ງານ. ເຮົາຂໍໃຫ້ຄຸນໂຊກດີ ຮັບກ່ອງຂອງຂວັນ ກັບຂອງຂອງຂວັນທີ່ໄດ້. ໂອເຄທຸກຄົນເນາະ ມື້ນີ້ ຫ້ວຍ ກຳໄລນີ້ 109.8 ເນາະ ຕົ້ນທຶນ 300 ຫຼຽນເທົ່ານັ້ນ ແລະ ໄດ້ກ່ອງຂອງຂວັນອີກ ບໍ່ຮູ້ວ່າເທົ່າໃດເນາະ. ເປັນກິດຈະກຳຄືເກົ່າທຸກຄົນເນາະ ໃຫ້ທຸກຄົນພິມມາເດີ ໃຫ້ທຸກຄົນພິມຄຳຕອບມາວ່າກ່ອງຂອງຂວັນທີ່ຂ້ອຍເປີດມານີ້ໄດ້ຈັກຫຼຽນ. ໃຜທີ່ຕອບຖືກເປະໆເລີຍ ຫຼັງຈຸດມີຈັກໂຕເນາະ ຂ້ອຍຈະແຈກໃຫ້ເລີຍເນາະ ແລະ ຄົນໜຶ່ງໜຶ່ງຄຳຕອບເນາະ ຄືເກົ່າທຸກຄົນເນາະ. ຖ້າວ່າໃຜທີ່ໄດ້ເຂົ້າຮ່ວມມີດຕິ້ງຂອງຂ້ອຍ ທຸກເທື່ອທີ່ຂ້ອຍໄດ້ຫ້າອໍເດີຕິດຕໍ່ກັນ ຂ້ອຍຈະເຮັດກິດຈະກຳແຈກໃຫ້ທຸກຄົນເນາະ. ມາ ໃຜຈະເປັນຜູ້ໂຊກດີ? ໜຸ່ມ 12.85 14.7 10.5. ຂ້ອຍເຊື່ອວ່າທຸກຄົນກໍເລີ່ມທີ່ຈະ ເດົາທາງໄດ້ແລ້ວເນາະວ່າກ້ອງນີ້ນີ້ມັນໃຫ້ຫຼາຍເທົ່າໃດເນາະ ຢູ່ລະຫວ່າງໃດ. ຕ່ຳສຸດເນາະ ປະມານ 5 ຫຼຽນ ຫຼືວ່າ 5 ຈຸດປາຍ, ສູງສຸດ 14 ຈຸດປາຍເນາະ ຕາມທີ່ຂ້ອຍເປີດມາເນາະ. ເປີດມານີ້ກໍນັບກ້ອງບໍ່ຖ້ວນແລ້ວວ່າຂ້ອຍເປີດມາເທົ່າໃດເນາະ ເພາະວ່າມັນໄດ້ຫຼາຍເທື່ອນະ. ເອີຍ ເອົາ ເບິດແລ້ວບໍ່ທຸກຄົນ? ທີມງານ 20 ຄົນທີ່ເຂົ້າມາຮ່ວມ ຄົນໜຶ່ງໜຶ່ງຄຳຕອບເດີທຸກຄົນເດີ ຄົນໜຶ່ງໜຶ່ງຄຳຕອບເດີ ຄົນໜຶ່ງໜຶ່ງຄຳຕອບ. ໂອເຄ ພ້ອມແລ້ວບໍ່? ພ້ອມແລ້ວບໍ່? ຄົນໜຶ່ງໜຶ່ງຄຳຕອບເນາະ ອັນນີ້ຄືກະຕິກາລະມາ ດຽວມາເບິ່ງນຳກັນ. ໂອເຄ ພ້ອມແລ້ວບໍ່ທຸກຄົນ? ຮະ ພ້ອມບໍ່? ພ້ອມບໍ່? ມາເປີດກ້ອງນຳກັນບໍ່? ໂອເຄ ທຸກຄົນອາດຈະພິມຄຳຕອບມາແລ້ວເນາະ. ເອົາ ມາເບິ່ງວ່າໃຜຈະເປັນຜູ້ໂຊກດີ. ໂອເຄ ມື້ນີ້ກໍຈັດໜັກຈັດເຕັມເຮົາ ກຳໄລມາເນາະ ບວກມາ 109.8 ຫຼຽນ ໂດຍທຶນ 300 ເນາະ. ມາ ກ້ອງຂອງຂວັນ ນັບຖອຍຫຼັງເລີຍບາດນີ້ທຸກຄົນເນາະ. ໂອເຄ ຫ້າ ສີ່ ສາມ ສອງ ໜຶ່ງ ປຶບ 8.84 ທຸກຄົນເນາະ. ຫຶ ມີຄົນຖືກບໍ່ເດ? ມີຄົນຖືກບໍ່ເດ? ປຶບ ປຶບ ໂອ້ 8.85 ປາດໂທ້ ມິ້ນດຽວ ຈັ່ງໃດບາດ 8.24 ປ້າ ບໍ່ຖືກຊ້ຳ ປ້າ ທຸກຄົນເນາະ ໃກ້ຄຽງ. ໂອເຄ ບໍ່ໝານທຸກຄົນເນາະ ສະແດງວ່າທຸກຄົນບໍ່ໄດ້ເດີ ຂ້ອຍເອົາຄົນດຽວ ທັງຂອງຂວັນ ທັງກຳໄລມື້ນີ້. ໂອ້ ເກືອບແລ້ວ ເກືອບແລ້ວ ສະແດງວ່າຍັງບຸນບໍ່ພໍເນາະ ຍັງໝານບໍ່ພໍມື້ນີ້ນີ້ ອີກແບບ ອີກໜ້ອຍໜຶ່ງເນາະ ຂາດໄປໂຕໜຶ່ງເນາະ. ໂອ້ໂຫ ເຫັນບໍ່? ຂາດໄປໂຕໜຶ່ງ ຂາດໄປໂຕໜຶ່ງ. ໂອ້ ຄັນວ່າຄ້າຍໆກັບຊື້ເລກຫົກໂຕຫັ້ນນະເນາະ ມັນບໍ່ຖືກຈັກໂຕໜຶ່ງນະ ໂອ້ ໂຄດເສຍດາຍເລີຍທຸກຄົນເນາະ. ກະເທີນບໍ່ຖືກ ແລ້ວກະບໍ່ຖືກຈັກໂຕ ກະຍັງໄຄແນ່ຂ້ອຍວ່າເດ້. ຄັນວ່າຊິບໍ່ຖືກໜ້ອຍດຽວ ມັນເສຍດາຍ ບໍ່ແມ່ນຫຍັງດອກ ແມ່ນບໍ່? ໂອເຄ ເນາະ. ເອົ້າ ຈັ່ງໃດທຸກຄົນເນາະ ສຳລັບຮອບນີ້ຖືວ່າບໍ່ຜິດຫວັງເນາະ ໄດ້ທັງກຳໄລ ໄດ້ທັງກ້ອງຂອງຂວັນມາເນາະ. ຫຼັກໆໃຫ້ທຸກຄົນມີຫຼັກການເນາະ ໃນການວິເຄາະກຣາຟຂອງຕົນເອງ ໃຫ້ວິເຄາະດ້ວຍຄວາມຮູ້ແທ້ໆເນາະ. ບໍ່ໝາຍຄວາມວ່າເຮົາວິເຄາະເດີ ຊື້ຂາຍ ບໍ່ແມ່ນເດ້ເນາະ. ເຮົາກໍຕ້ອງເບິ່ງຕາມອິນດິເຄເຕີ ຕາມເຄື່ອງມືອີ່ຫຍັງທີ່ມັນແນ່ນອນເນາະ. ບໍ່ໝາຍຄວາມວ່າເຮົາວິເຄາະລະ ຄິດຢາກຊື້ລະຊື້ ຄິດຢາກຂາຍລະຂາຍ ບໍ່ໄດ້ເດ້ເນາະ. ເຂົາບໍ່ເອີ້ນວ່າການວິເຄາະໄດ້ແບບນັ້ນເນາະ ເຂົາເອີ້ນວ່າການເດົາໄດ້ເນາະ. ກໍຕາມຄວາມຮູ້ ຕາມປະສົບການທີ່ເຮົາໄດ້ສຶກສາມາເນາະ ອິນດິເຄເຕີໂຕນີ້ ມັນນຳໃຊ້ແບບນີ້ ມັນໄດ້ຜົນໃນຊ່ວງນີ້ເນາະ. ຖ້າເຮົານຳໃຊ້ໄປເລື້ອຍໆ ເຮົາຈະຖະໜັດເນາະ ເຫັນຈຸດດີຈຸດອ່ອນຂອງມັນເນາະ ສຳລັບອິນດິເຄເຕີ. ໂອເຄ ທຸກຄົນເນາະ ເອົາ ສຳລັບຮອບນີ້ກະຖືວ່າບໍ່ຜິດຫວັງເນາະ. ກະເອົາໄວ້ເປັນ ມື້ນີ້ວັນທີ 6 ເນາະ ທີ 7 ທີ 8 ບໍ່ຮູ້ວ່າວ່າງບໍ່ທຸກຄົນເນາະ. ຖ້າວ່າວ່າງກໍຈະເປີດມີດຕິ້ງເນາະ. ຊ່ວງນີ້ກໍຄືເວົ້າເນາະ ຊ່ວງປີໃໝ່ ຊ່ວງສົງການແດ່ ກໍມີງານໄປຫັ້ນໄປນີ້ແດ່. ໂອເຄ ຈັ່ງໃດກໍຫາເງິນຫຼິ້ນສົງການທຸກຄົນເນາະ. ໄດ້ກຳໄລໜ້ອຍກໍ ໂອ້ ພໍດີລະ ຍັງດີກວ່າໄດ້ກຳໄລເນາະ. ຖ້າວ່າພອດຕິດລົບນີ້ ຫ້ວຍ ກິນເບຍບໍ່ແຊບແນ່ເນາະທຸກຄົນເນາະ. ໂອເຄ ເອົາ ໄວ້ຮອບໜ້າທຸກຄົນ. ມື້ນີ້ກໍຮອບເດິກເນາະ ກໍໃກ້ຊິຮອດ 12 ໂມງແລ້ວ ຫ້ວຍເນາະ ຢາກຫຼັບແລ້ວຕອນນີ້ເນາະ. ໂອເຄ ເອົາໄວ້ເປັນມື້ໜ້າ. ໂອເຄ ບາຍບາຍ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ຕັ້ງໃຈສຶກສາທຸກຄົນເນາະ. ມີຫຍັງບໍ່ເຂົ້າໃຈກໍປຶກສາຂ້ອຍໄດ້ເນາະ ຍິນດີໃຫ້ຄຳແນະນຳ. ອໍ ຂອບໃຈອາຈານ ນອນຫຼັບແລ້ວທີນີ້. ໂອເຄ ເອົາ ໂອເຄ ເອົາ ບາຍບາຍທຸກຄົນເນາະ ເຈີກັນໃໝ່ຮອບຕໍ່ໄປເນາະ. ໂອເຄ ຝາກຕິດຕາມຊ່ອງຢູທູບເດີທຸກຄົນເດີ. ໂອເຄ ເອົາ ບາຍບາຍ.